ມື້ນີ້ວັນຈັນ ວັນທີ 20 ເດືອນ 10 ແຮມ 13 ຄ່ຳ. ສາທຸເດີ ຜູ້ຂ້າສ້າງນ້ຳທຳບຸນວັນນີ້ ຂໍໃຫ້ເປັນຜົນບຸນຜົນທານຜູ້ຂ້າ ຂໍໃຫ້ຜູ້ຂ້າມີຄວາມສຸກໃນຊາດປັດຈຸບັນນີ້ເດີ ສາທຸ. ຜູ້ຂ້າຈົກເຂົ້າໃສ່ບາດ ກະຂໍໃຫ້ຜູ້ຂ້າກິນບໍ່ບົກ ຈົກບໍ່ລົງ ຂໍໃຫ້ຜູ້ຂ້າມີແຕ່ຄວາມສຸກ ຂໍໃຫ້ຜູ້ຂ້າໄດ້ພົບພໍ້ແຕ່ສິ່ງດີໆ ຂໍໃຫ້ຜູ້ຂ້າໄດ້ນັ່ງກິນນັ່ງທານ ໄດ້ສ້າງນ້ຳທຳບຸນ ມີຄວາມສຸກໃນຊາດປັດຈຸບັນນີ້ເດີ ສາທຸເດີ. ຂໍໃຫ້ຄອບຄົວຜູ້ຂ້າ ແລະ ຄົນທີ່ຜູ້ຂ້າຮັກ ລູກເຕົ້າຜູ້ຂ້າ ຄົນທີ່ຜູ້ຂ້າຮັກທຸກຄົນ ພໍ່ແມ່ພີ່ນ້ອງຄົນໃດທີ່ໄດ້ເຫັນຄລິບນີ້ ພາບນີ້ ຂໍໃຫ້ທຸກຄົນມີແຕ່ຄວາມສຸກ ຂໍໃຫ້ທຸກຄົນມີແຕ່ຄວາມສຸກໃນຊາດປັດຈຸບັນນີ້ເດີ ສາທຸເດີ. ຜູ້ຂ້າຢາດນ້ຳ ຂໍໃຫ້ຫຼັ່ງລົງດິນ ຂໍໃຫ້ອົມພົມອິນແມ່ທໍລະນີເປັນເຈົ້າ ຂໍໃຫ້ທ້າວເວດສຸວັນໂນ ຈົ່ງເປັນສັກຂີພິຍານໃຫ້ຜູ້ຂ້າເດີ. ຜູ້ຂ້າຕັ້ງຈິດອະທິຖານ ດວງວິນຍານທຸກດວງທີ່ຜູ້ຂ້າອະທິຖານນີ້ ຂໍໃຫ້ມາຮັບເອົາອານິສົງຜົນບຸນທີ່ຜູ້ຂ້າສົ່ງໄປໃຫ້ເດີ. ຂໍໃຫ້ຮອດໃຫ້ເຖິງເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນ ເຈົ້າເຮືອນເຈົ້າຊານຜູ້ຂ້າ ບຸດຕີບຸດຕາ ສາມີພັນລະຍາ ພໍ່ເຖົ້າແມ່ເຖົ້າ ປູ່ຍ່າຕາຍາຍ ອີ່ພໍ່ອີ່ແມ່ ເຈົ້າກຳນາຍເວນ ເພື່ອນມິດສະຫາຍ ຄຸນຄູບາອາຈານ ເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນ ເຈົ້າເຮືອນເຈົ້າຊານຜູ້ຂ້າ ສັບພະສັດທັງຫຼາຍ ຂໍຈົ່ງມາຮັບອານິສົງຜົນບຸນທີ່ສົ່ງໄປໃຫ້ເດີ ສາທຸ. ຂໍໃຫ້ມີແຕ່ຄວາມສຸກ ຄວາມສຸກເດີ ສາທຸ. ຂໍໃຫ້ຄອບຄົວຜູ້ຂ້າ ແລະ ຄົນທີ່ຜູ້ຂ້າຮັກມີແຕ່ຄວາມສຸກເດີ.